ພາກັນໄປໃສ? ໄປເລາະ. ຄືບໍ່ຢູ່ບໍ່ເຊົາ ເສົາອາທິດກໍໄດ້. ບໍ່ໄດ້ພັກ. ໄປເອົາບຸນພີ່ນ້ອງ ບຸນລາສົມພອງ ໄປ. ທາງເຂົ້າບ້ານນາສົມພອງພີ່ນ້ອງ. ໄປຫາ ມາຮອດຈອດເຖິງແລ້ວບັດນີ້ພີ່ນ້ອງ ໄດ້ບຸນມາໃສ່ເຄື່ອງຈັງເພນເພິ່ນ. ຕອນນີ້ມາດູສຸຂັງພະລັງມາຢູ່ ຕອນນີ້ສາທຸ. ຄອນສີ ອາຈານສີພອງ ວ່າຂອງອາຈານສີພອງເນາະ ຮອງຜູ້ອຳນວຍການໂຮງຮຽນ ມຕ ຫຼັກ 90 ເພິ່ນກໍໄດ້ມາຖວາຍວັດຖຸປັດໄຈ 100,000 ກີບ ແລ້ວກໍວຸ້ນ ເພື່ອໃຫ້ຄູບາອາຈານໄດ້ສັນຕອນເພນ. ກະຂໍໃຫ້ຢູ່ດີມີແຮງ ບໍ່ຕ້ອງບໍ່ກົວເດີ ອາຈານສີພອງ ພ້ອມດ້ວຍແມ່ບ້ານເພິ່ນ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ນອນຫຼັບຂໍໄດ້ເງິນໝື່ນ ນອນຕື່ນຂໍໄດ້ເງິນແສນ ແບມືໄປຂໍໄດ້ແກ້ວມະນີໂຊກ ໂລກກໍຢ່າໄປຜ່ານ ມານກໍຢ່າໄປຕ້ອງ ຂໍໃຫ້ຄຸນພະໄປຮັກສົມຮັກສາ ຂໍໃຫ້ຄຸນເທວະດາໄປຄຸ້ມຄອງ ແຕ່ອາຍຸ ວັນນະ ສຸຂະ ພະລະ ໂລກໄພໄຂ້ເຈັບ ພະຍາດໂລຄາ ກໍຂໍໃຫ້ ຂໍອານິສົງຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນຄູບາອາຈານໃນທີ່ນີ້ ຈົ່ງນຳໄປບຸນສາຍບຸນ ພວກທີ່ຢູ່ໃນຮຽນ ຈຶ່ງຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍສະໜິດຈະໄດ້ ໃຫ້ພໍສົມບູນ ແບບພະສີປະການ ຄືອາຍຸ ວັນນະ ສຸຂະ ພະລະ ສາທຸ. ອະນຸໂມບຸນນຳແດ່ ເຈົ້າໃດລະວ່າເງິນປ້ອນບີນີ້ ປ້ອນບີປະຕູພົງນີ້ນະ ບູຊາເດີ ເປັນເງິນ 20,000 ແລ້ວຍົກຂຶ້ນ ໝໍ້ລົງກ່ອນເດີ ໝໍ້ລົງຈັກໜ້ອຍ ເປີດຄ່ອຍໆ ຊ່ຳນັ້ນລະ. ອັນນີ້ແມ່ອອກພີ້ເລີ ແມ່ອອກເຕັງບ້ານເລີ ບ້ານນາສົມຮົງ ຄືບໍ່ເຄີຍເຫັນຈັກເທື່ອ. ໃນການຈັດການເປັນງານ ງານບຸນປະຈຳປີ ຫຼືວ່າບຸນພຸດທາພິເສກ ຮະ ຢ່າມອງ ຫັ້ນໆ ຕົວ ຕອນນີ້ກະທີມງານສິລະປະເຮົາກະມາຮອດແລ້ວເນາະ ກະຮອງທ້ອງກ່ອນ ກິນເຂົ້າກິນນ້ຳກ່ອນ ກິນຄຳໃຫຍ່ເວີຍ ກິນຄຳໃຫຍ່ເດີ ປາທິບເດີ ໄດ້ລະ ນາງມາລິສາ ຈະກິນຄຳໃຫຍ່ເດີ. ຖ່າຍເລີຍ ອີກ 10 ປີໝູ່ຈະມາເບິ່ງ ໂອ້ ກູກະປານນີ້ເນາະ. ນີ້ກະຈຸດທີ່ເຮົາຊິສະແດງ. ແລງສົມໂພດປະຕູໂຂງ ສວຍສົດງົດງາມເລີຍ. ໜຶ່ງ ສອງ ສາມ 500,000 ກີບເນາະ ກະສາທຸອະນຸໂມທະນາ ພໍ່ແມ່ຄູບາອາຈານຢູ່ໃນພຸດທະສາສະໜາ ໃຫ້ຊາວປະຊາ ຫຼືວ່າຊາວບ້ານແຕ່ລະບ້ານທີ່ບໍ່ໄດ້ເອີ່ຍຊື່ເອີ່ຍນາມ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນກັບຄວາມສຸກເຢັນ. ສະກຸດກ່ອນ ອັນນີ້ນຳເພິ່ນ ກໍມີມົນເດີຂະນ້ອຍເດີ ພະອາຈານຂີ ພະອາຈານສຸຂີ ສຸຂີໝັ້ນສະເໝີໝັ້ນດອກເຄືອໃໝເນາະ ດອກຂີ້ນ້ອຍ ບຸນຮັກສາເທວະດາຄຸ້ມຄອງ ມີມົນເດີຂະນ້ອຍ ໄປຢູ່ຂອງໃດແກ່ໃດ ໃຫ້ຂຶ້ນມາຮ່ວມ ແລ້ວກະມາທັງຈາກທີ່ສິ່ງສັກສິດທັງຫຼາຍ ໃຫ້ເຂົ້າມາຮ່ວມໃນພິທີໃນສາສະໜາມື້ນີ້ ໃນງານສົມໂພດພະ ແລະກະສົມໂພດພະສະຫຼອງຫໍກອງ ສະຫຼອງປະຕູໂຂງ ທີ່ວ່າສຳເລັດ. ນະມັດຖຸ ລັດຕະນັດຕະຍັດສະ ຂໍນ້ອມໄຫວ້ຕໍ່ຄຸນພະລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ. ຂໍນ້ອມກາບນະມັດສະການທ່ານເຈົ້າອະທິການພະອາຈານສຸຂີ. ມິສຸນັນຕຸ ທຳມະສະວະນະກາໂລ ອະຍັມ ພະທັນຕາ ຖ້ວຍເທບ ຜູ້ມີລິດເດດກ້າພະລາລົ້ນເຫຼືອຫຼາຍ ປ້ອນເອື້ອນຄາຖາດອກໄຜ່ແຜ່ໃຫ້ແກ່ຝູງຂ້ານ້ອຍ ພອຍໄດ້ວ່າຊື່ນຊົມ. ໂອ້ຍ ງາມເດ້ເນາະ ສາທຸ ເປັນບຸນເດີ. ເຮັດພິທີແລ້ວເດີ ຕໍ່ໄປນັກຮຽນເຮົາກໍຟ້ອນອີກເທື່ອໜຶ່ງ. ອັນນີ້ເຮົາລຳຖວາຍເພິ່ນ ຖວາຍອົງສັກສິດ. ອອກມາ ອອກມາ ຍັງພໍຊາຍອອກທາງນີ້ເຈົ້າ. ເອົາທູບມາບາດນີ້ ລະປັກໃສ່ອັນນັ້ນເດີ ອະທິຖານ ບໍ່ໃຫ້ເດືອດ ບໍ່ໃຫ້ຮ້ອນ ໃຫ້ຊຸ່ມໃຫ້ເຢັນໄດ໋ ພີ່ນ້ອງບ້ານນາສົມໂຮງເຮົາບາດນີ້ ໃຫ້ເປັນບຸນເປັນກຸສົນ. ເອົາທູບມາໃຫ້ເພິ່ນ. ອົງທີໜຶ່ງ ອົງທີໜຶ່ງຂຶ້ນຈອມສຸດເດີ. ສາທຸ ສາທຸ. ເອົາ ອຸ້ມຍ່າງອອກມາ ຍ່າງອອກມາກ່ອນ ຍ່າງອອກມາຢືນກ່ອນ. ໃຫ້ເພິ່ນ ສັບພະພຸດທານັງ ອາຄັມປະໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຖິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຈິດຕັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ. ປ້ອນ ແມ່ອອກປ້ອນ ປ້ອນແລ້ວກໍບອກເດີ. ແລ້ວອົງສຸດທ້າຍ ທ້າຍສຸດ ເອົາບຸນນຳກັນ ແມ່ອອກບັດ ມາສູ່ໂຮງເຮົາ. ຖືວ່າຈັກໜ້ອຍ ເອົາຜ່ານໄປແລ້ວ ເຮົາກໍຈະໄດ້ເບິ່ງຊົມສິລະປະລູກຫຼານເມືອງໝໍລຳປະສິດ ຍາດໂຍມເຮົາ. ກໍຖືວ່າລໍເວລາອີກຈັກໜ້ອຍໜຶ່ງ ກໍເລີຍເອົາບຸນກ່ອນ. ປ້ອນເດີ ເທື່ອສຸດທ້າຍ ທ້າຍສຸດ ໃຜຍັງບໍ່ໄດ້ປ້ອນ ຈະມາເສຍໃຈນຳພີ່ນ້ອງຂຶ້ນເດີ. ປ້ອນ ເປັນຈັ່ງໃດ? ໂອ້ຍ ແມ່ອອກເອີຍ ເອົາບາດມາ ບາດນີ້ໄປ ໄປຫາຕໍ່ຍອດເອົາ. ມ່ອນ ມ່ອນສຽງນ້ອງແນ່ ອາຈານນ້ອຍ ມ່ອນສຽງແທນນ້ອງນ້ອຍເດີ. ສາທຸ. ອອກຕົນຍາດໂຍມຟັງເດີ ອົງສຸດທ້າຍເຮົາ ອັນນີ້ເປັນເຈົ້າພາບຂອງບ້ານເຮົາເນາະ ໂຍມພໍ່ຊາຍ ເບິດບ້ານເຮົາເດີ ເຫັນບໍ່ແມ່ອອກ? ເບິດບ້ານ ແລ້ວກໍບ້ານໃກ້ເຮືອນຄຽງ ທີ່ມາຮ່ວມງານມື້ນີ້ ໃຫ້ເປັນເຈົ້າພາບນຳກັນ ຕອນນີ້ໄດ້ຢູ່ ມູນຄ່າຂອງພະຄື ຈັກລ້ານ? ດຽວສຸດທ້າຍໜັກໆ ດຽວສຸດທ້າຍໜັກໆ 10 ລ້ານ. ມູນຄ່າຂອງພະ 10 ລ້ານ ຕອນນີ້ໄດ້ຢູ່ 5 ລ້ານປາຍໆ. ຜູ້ໃດຈະເປັນເຈົ້າພາບອີກໜ້ອຍໜຶ່ງ ຜູ້ລະ 5 ຜູ້ລະ 10 ເດີ. ຄູບາຊິເປັນເຈົ້າພາບອີກ 50,000 ກີບ. ຈົກອອກມາ ໂຍມພໍ່ຄຳ ຈົກອອກມາເຈົ້າ. ນີ້ມາເອົານຳແມ່ອອກແດ່.